ບາຍດີ ມື້ນີ້ເຮົາມີທຣິບຕຶກເບັດປາສູດເນາະ. ຕອນນີ້ເຮົາຢູ່ທີ່ແດນສະຫວັນຣີສອດເນາະ. ມື້ນີ້ເຮົາຊິເຂົ້າໄປໜ້າເຂື່ອນນ້ຳງື່ມເນາະ ເພື່ອໄປຕຶກເບັດຫາປາສູດ. ມັນຊິໄດ້ບໍ່? ດຽວນຳໄປເບິ່ງກັນ. Here we go. ຕອນນີ້ເຮົາຢູ່ທີ່ໜ້າເຂື່ອນລຽບຮ້ອຍແລ້ວເນາະ. ເປັນຈັ່ງໃດ ເປັນຈັ່ງໃດ ອັນທຣິບເຮົາມື້ນີ້ ແຜນເຮົາ? ໂອ້ ວ່າຊິມາຕຶກປາສູດ ແຕ່ວ່າຍັງຫາບ່ອນລົງຍັງບໍ່ທັນເຫັນ. ທາງໜ້າຄືຊິແມ່ນແລ້ວນີ້. ໂອ້ ນີ້ ຕອນນີ້ເຮົາຢູ່ອັນຄຸນໝິງເນາະ ຄຸນໝິງອິນລາວ. ນີ້ທີ່ບ່ອນທີ່ເຮົາຈະຕຶກປາ. ຕໍ່ໄປກະເຮົາຊິໄປຊອກບ່ອນຕັ້ງແຄມກ່ອນເນາະ ຫາບ່ອນນອນກ່ອນສຳລັບຄືນນີ້. ດຽວຄ່ອຍໄປຊອກບ່ອນຕຶກເບັດກັນ. ດຽວຂໍຕົວໄປກ່ອນ. ຕອນນີ້ເຮົາກະຮອດບ່ອນທີ່ເຮົາຈະຕັ້ງແຄມແລ້ວເນາະ. ນີ້ເປັນບ່ອນທີ່ເຮົາຈະຕັ້ງແຄມນອນຄືນນີ້ເນາະ. ນີ້ ເປັນຈັ່ງໃດບ່ອນນອນເຮົາມື້ນີ້ ໂອເຄບໍ່? ໂອເຄ ໂອເຄ. ໂອ້ ມີຕົ້ມເກືອພ້ອມ. ໄມ່ມີນະຮະ. ນີ້ແຫຼະບ່ອນນອນມື້ແລງ ຕັ້ງແຄມຢູ່ນີ້. ໂອ້ ດຽວຊິໃຫ້ເບິ່ງວິວຂ້າງຫຼັງເນາະ. ຄັກຫຼາຍ ຄັກຫຼາຍ. ໂອ້ ຂໍອະນຸຍາດຂົນເຄື່ອງລົງຈາກລົດກ່ອນເນາະ ແລ້ວຫຼັງຈາກນັ້ນເຮົາຊິໄປຕຶກປາສູດກັນ. ດຽວຊິເອົາປາມາເປັນກັບແກ້ມມື້ແລງ. Invincible. ຫິວນ້ຳແລ້ວ ຫິວນ້ຳແລ້ວ. ຂັບລົດເມື່ອຍມາເບິດນີ້. ກຳລັງຕຽມອຸປະກອນເກັບ. ຕອນນີ້ກິນເສືອໄປກ່ອນເນາະ ດຽວຕອນແລງເຮົາມາກິນປາ. ໂຊນ ເອົາ ມາ ມາ ບໍ່ເຫັນ. ບໍ່ແມ່ນທີ່ອັນນັ້ນກໍຣີສອດຄືກັນແລ້ວນັ້ນນະ ຣີສອດແລ້ວນະ. ຣີສອດຢູ່ກາງພີ້. ແມ່ນ ບໍ່ແມ່ນດອນໂຕນີ້ ດອນທີ່ເຂົາຢູ່ຫັ້ນພຸ້ນ. ເອີ ຫາກດອນໂຕນັ້ນພຸ້ນ ບ່ອນໜ້າເຂື່ອນຫັ້ນ. ຕອນນີ້ເຮົາໄດ້ເຮືອແລ້ວ ໄປລັກເຂົາມາເມື່ອກີ້ນີ້. ນີ້ ເຮົາມີເບັດປາສູດແລ້ວ ມີເຮືອແລ້ວ. ປາສູດມັນຮູ້ແລ້ວຊະຕາກຳມັນນະ. ເຂົາໂກດໄໝ ເຂົາໂກດໄໝ. ຄ່ອຍໆນະ ຄ່ອຍໆນະ ເທົ່ານີ້ ເອົາເທົ່ານີ້ ນັ່ງນີ້ເລີຍ. ເອົາມັນໃກ້ຄືໂພດຕິ. ນີ້ ເຮົາຊິໄປພຸ້ນເນາະ. ເອົາ ແກ່ງກ່ອນ ແກ່ງກ່ອນ ຊິວ່າ. ມື້ນີ້ມາເປັນ ມາເປັນກັບຕັນເຮືອ. ກັບຕັນເຮືອ. ບັງຄັບເຮືອຍັງບໍ່ເປັນເລີຍຕອນນີ້. ດຽວຈິງຊິໄປພຸ້ນ. ໂອ້ ມາທາງນີ້. ມັນມາພີ້. ມາ ເຮົາໄດ້ຢູ່ຮົ່ມລະ. ນີ້ເນາະ ຈຸດທີ່ເຮົາຕັ້ງແຄມ ພາຍເຮືອມາສັກ 10 ນາທີ. ໂອ້ ໂອ້ ເນາະ ຕອນນີ້ເຮົາອອກມາ. ຖ່າຍຢູ່ວ່າເກັ່ງ. ບໍ່ໄດ້ປາມາໃຫ້ຊື່ນຊົມ. ນີ້ເນາະ ໂຕທຳອິດຂອງເຮົາ ໄຊ 3 ໂລ. ໃສ່ສວຍ ໃສ່ສວຍ. ກຳລັງສວຍ ກຳລັງສວຍເນາະ. ເປັນໂຕຜູ້ເຮົາກິນໄດ້ ໂຕແມ່ເຮົາປ່ອຍ. ນີ້ແມ່ນທີມສຸກ. ເອົາຕໍ່ໄປ ປົດເລີຍ ຂ້າເລີຍ. ປົດເລີຍເນາະ. ຕອນນີ້ເຮົາກໍຈົບການຕຶກເບັດແລ້ວເນາະ. ຍັງສູ້ ຍັງສູ້. ສະຫຼຸບ ມື້ນີ້ເຮົາໄດ້ມາ ນີ້ ໝູເຫັນບໍ່? ໂຕດຽວ ໄດ້ປາມາໂຕໜຶ່ງ. ຕອນນີ້ກະເອົາວິວໃຫ້ເບິ່ງເນາະ. ຕອນນີ້ກະຮອດຂົວຫັ້ນແລ້ວເນາະ ເວລາທີ່ເຮົາລໍຄອຍ. ມາຕຳບັກຫຸ່ງບາດນີ້. ນີ້ ບ້ານໆນີ້ແຫຼະ. ອ້າຍ ໝໍ້ຫູຂາດຄັກເລີຍ. ໄໝ້ເບິດຫວາ? ບໍ່ ໄຟແຮງ. ຍ່ຢູ່ເດ້ ໂຕໃຫຍ່ ໂຕໃຫຍ່ ມີແກ້ວຊິບາດຕີນ. ໂອ້ຍ. ແຈ້ງໆ ເປັນຫຍັງຊະຕິ. ອ້າວ ນີ້ ໃສ່ເບິ່ງ ຕຳບັກຫຸ່ງ. ເຮັດແບບ ລອງດູ ຊິມາ ອື້ຫື ໄດ້ ໄດ້ ໄດ້. ໂອເຄ ໂອເຄ. ລອງ ລອງ ລອງ. ເບິ່ງ. ນີ້ ຊິມ ຊິມ ຊິມ. ແນວໃດ? ໄດ້ຢູ່ ແຊບເລີຍລະ. ທຳເຂົາເຮັດຂາຍຕະຫຼາດ. ນີ້ເນາະ ແມ່ນປາທີ່ເຮົາຕຶກໄດ້ມື້ແລງນີ້ ຕອນນີ້ກໍກາຍເປັນແບບນີ້ລະ ເປັນອາຫານແລ້ວ. ມາ ບັ້ງທີສາມ ໜຽວປານເຂົ້າຕົ້ມ. ຄັກບໍ່ ຄັກບໍ່? ໂອ້ ໄດ້ຖ່າຍຮູບສົ່ງໃຫ້ໝາມຸ້ຍເບິ່ງເນາະ. ຄືອາຫານຂອງເຮົາມື້ນີ້ ຍັງຂາດອີກອັນໜຶ່ງ ຍັງບໍ່ຄົບເທື່ອ. ຕອນນີ້ອາຫານເຮົາກະຮຽບຮ້ອຍຄົບແລ້ວເນາະ ມີປີ້ງປີກເປັດ ຕຳບັກຫຸ່ງ ສູດຖົ່ວສອງລໍ້ ປາອີກໄດ້ ປາຕຶກ ລາມປາສູດ ສູດຖົ່ວສອງລໍ້ຄືກັນ. ນີ້ນະ ຊຸບຜັກແບບຂາດເຂີນເນາະ ໃສ່ໝໍ້ນີ້ແຫຼະກິນ. ນີ້ອ້າຍເຮົາແບບ ໂອ້ຍ ຖ້າມາດົນລະເວລານີ້. ກິນກ່ອນ ຫິວແຮງ ຫິວແຮງ. ອັນເດີ ເຈົ້າປູ່ ເຈົ້າປູ່ ເຈົ້າຖິ່ນເຈົ້າຖານ ເຮົານຳກັນເບິ່ງແຍງລູກຫຼານໄດ໋ ບໍ່ໃຫ້ເປັນຫຍັງໄດ໋. ໃຫ້ເຂົາກິນນ້ຳນຳກັນເດີ. ເບິ່ງແຍງລູກຫຼານເດີ ບໍ່ໃຫ້ທ້ວງບໍ່ໃຫ້ຕື່ນໄດ໋ ມາຫຼິ້ນມານີ້. ທ້ວງ ເທື່ອໜ້າຈັ່ງໄດ້ມາອີກເດ້. ຫວານອີ່ຫຼີ. ໂອ້ ຫວານຫົວ ລາວໃສ່ບັ້ງໄມ້ກໍແບບນີ້ແຫຼະ ນ້ຳບັ້ງໄມ້ນະ. ຄັກອີ່ຫຼີ. ບໍ່ໄດ້ປາກໍຍັງມີປີກເປັດຢູ່ທ່ານຜູ້ຊົມ. າຍດີເຊົ້າວັນອາທິດເນາະ, ມື້ນີ້ເປັນມື້ທີສອງຂອງການເດີນທາງຂອງເຮົາ. ມື້ວານນີ້ເມົາ ບໍ່ໄດ້ອາບນ້ຳ, ມື້ນີ້ດຽວໄປອາບນ້ຳກ່ອນ. ອຸ່ນ. ຄິດວ່າຊິເຢັນເວີຍ.ໂຈນ 300 ໂຈນ 300 400 ເທົ່າໃດ? ນີ້ ລຽບຮ້ອຍ ລຽບຮ້ອຍ. ມາແລ້ວ ມາແລ້ວ ມາແລ້ວ. ສຸກເດ້. ລຽບຮ້ອຍ ໄປ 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 ໄປ. ໂອ້ ຫຼາຍອີ່ຫຼີຢູ່ເທິງ. ມາ ທີມງານເຮົາຍັງບໍ່ຍອມ ຕອນນີ້ລຸຍປ່າໄປຫາບ່ອນຕຶກເບັດໃໝ່. ເອົ້າ ບໍ່ມີທາງໄປເລີຍໄທ. ຕັນຫວາ? ຕັນ. ເສັດຫາລະ. ລອງ 500 ສອງເທື່ອເປັນພັນເລີຍ. ລອງມາເສຍລະ ຈົບ. ເອີ ຄືຕົ້ນມ່ວງ ຄືບ້ານເຂົານີ້ແຫຼະ. ໃສ? ນີ້ນະ ແຖວນີ້. ສວນເດ້. ເອີ ຄືວ່າແນມເຫັນໃກ້ໆນີ້ເນາະ. ຕອນນີ້ກໍຮອດຊ່ວງສວຍໆຂອງວັນ ມື້ທີສອງຂອງການເດີນທາງເຮົາແລ້ວເນາະ. ເຮົາກໍກັບມາບ່ອນເກົ່າ ບ່ອນທີ່ເຮົາຈະໄປເກາະ. ດຽວທິບໜ້າເຮົາຊິໄປເກາະພຸ້ນທີ່ເຫັນໄກໆນັ້ນນະ. ດຽວເຮົາຊິໃສ່ຄໍເຮືອເຂົ້າໄປ. ເກາະແຕ້ ເກາະຫຍັງ? ຊື່ ຖາມເຂົາວ່າ ເຂົາຊື່ວ່າເກາະແຕ້ວ່າຊັ້ນ. ດຽວທິບໜ້າຊິພາໄປ ຈະຕ້ອງໄດ້ປາ. ດຽວທິບນີ້ຂໍປິດລາຍການເທົ່ານີ້ກ່ອນ. ບາຍບາຍ ເຈີກັນຄລິບໜ້າ.